ນີ້ກະໜຶ່ງ ຄືແຕ່ລະມື້ເນາະ ບາງເທື່ອຊ່ວງໃດທີ່ແບບວ່າຜ້າຫຼາຍແດ່ ເຮົາກະເອົາມາຊັກເອງເດີທຸກຄົນ ຊັກເອງຕະຫຼອດເນາະ ກະບໍ່ໄດ້ເອົາໄປຊັກເຄື່ອງຈັກເທື່ອເລີຍ. ຫຼັງຈາກເລີກງານມາກະຈະຕ້ອງມາຊັກຜ້າ ແລ້ວກະຕາກຜ້າເນາະທຸກຄົນ ແລ້ວກະຄ່ອຍໄປເຮັດຢູ່ຄົວກິນຂອງແຕ່ລະມື້ເນາະ. ກະບໍ່ແມ່ນວ່າຊັກຄູ່ມື້ເດີທຸກຄົນ ປະມານ 3-4 ມື້ ຖ້າວ່າຜ້າເຕັມຕະກ້າ ແລ້ວກະຄ່ອຍເອົາໄປຊັກເນາະ ບໍ່ໄດ້ໄປຊັກເຄື່ອງເລີຍ ກະຄືຊັກເອງແບບນີ້ເລີຍ. ກະເປັນຄົນທີ່ມັກຊັກມືເນາະ ຄືສະດວກແບບນີ້ແຫຼະທຸກຄົນ ຄືແບບເຮົາໄດ້ລົງມືເຮັດລົງມືທຳເອງ ກະມີຄວາມສຸກ ເປີດເພງ ແລ້ວກະບາງທີເນາະ ເປີດເພງເນາະ ແລ້ວກະເຕັ້ນໄປນຳກະມີເດ້ທຸກຄົນ ມີຄວາມສຸກແບບນີ້ແຫຼະ. ຕັ້ງແຕ່ໃດມາກະຄືເປັນຄົນທີ່ມັກຊັກມືເນາະ ເພາະວ່າເຮົາກະບໍ່ໄດ້ເກີດມາໃນຖານະທີ່ລ່ຳທີ່ລວຍເນາະ ພໍ່ແມ່ກະເປັນຄົນຊາວໄຮ່ຊາວນາ ເຮົາກະຕ້ອງດີ້ນລົນ ແລ້ວກະຕ້ອງເຮັດດ້ວຍຕົວເອງທຸກຢ່າງເນາະທຸກຄົນ. ເສື້ອຜ້າກະບໍ່ໄດ້ຫຼາກຫຼາຍເດີທຸກຄົນ ບໍ່ໄດ້ມີເງິນມີຄຳ ຫຼືວ່າໄປຊື້ເຄື່ອງຊື້ຂອງຄືເຂົາເຈົ້າ. ບາງທີກະພີ່ນ້ອງ ຫຼືວ່າອາເພິ່ນສົ່ງມາໃຫ້ເນາະ ກະໃຊ້ໄດ້ກະໃຊ້ນະແມ່ທຸກຄົນ. ບໍ່ໄດ້ຕິເນາະທຸກຄົນ ແບບເພິ່ນຝາກມາເໝືອນວ່າເກົ່າເພິ່ນແຕ່ໃໝ່ເຮົານີ້ນະທຸກຄົນ. ມີຄວາມຮູ້ສຶກດີໃຈເດ້ທີ່ແບບວ່າເພິ່ນໄດ້ເອົາມາໃຫ້ ແລ້ວກະເຮົາກະໃຊ້ໄດ້ເນາະ ຄືແບບມັກແຮງເນາະ. ຄືແຕ່ກ່ອນເພິ່ນກະໄດ້ສົ່ງມາໃຫ້ເນາະ ເປັນຊຸດງາມໆ ເຮົາມັກ ມັກ ແມ່ຖືກໃຈເລີຍ ແມ່ກະເລີຍແບບບໍ່ຄ່ອຍໄດ້ຊື້ເລີຍເນາະທຸກຄົນ ກະເພິ່ນແບ່ງມາໃຫ້ກະເລີຍໄດ້ໃຊ້. ກະຂໍຂອບໃຈສຳລັບພີ່ນ້ອງທຸກ